ສະບາຍດີນະ, ສຳລັບຄລິບນີ້ຕູຫວັງກະຊິມາແນະນຳວິທີການເບິ່ງລາວທີວີ ເພາະວ່າຊ່ວງນີ້ກະເປັນຊ່ວງທີ່ວ່າເຂົາແຂ່ງຂັນເຕະບານເນາະ ແລ້ວກະທາງຢູນິເທວເພິ່ນແຈກໃຫ້ເບິ່ງຟຣີເນາະ. ຜູ້ໃດທີ່ວ່າໃສ່ເບີຫຼັກເກົ້າກະຈະໄດ້ເບິ່ງຟຣີ, ຜູ້ໃດທີ່ວ່າຍັງບໍ່ຮູ້ວ່າເບິ່ງອັນຢູ່ບ່ອນໃດເນາະ ກະຈະໄດ້ເບິ່ງອັນຕາມທີ່ວ່າຄລິບທີ່ວ່າຕູຫວັງສອນນີ້. ໂຕນີ້ຈະເປັນການທີ່ວ່າເຮົາເຂົ້າໄປດາວໂຫຼດ ກະຈະເຂົ້າໄປແລ້ວກະພິມວ່າລາວທີວີແບບນີ້ເນາະ. ນີ້ຄືທີ່ວ່າຕູຫວັງໄດ້ຕິດຕັ້ງນີ້ແລ້ວ. ຜູ້ໃດທີ່ວ່າໃຊ້ໄອໂຟນກະຈະໄດ້ພິມວ່າລາວທີວີ ບີຢູນິເທວເນາະ. ແລ້ວກະຖ້າຫາກວ່າຜູ້ໃດທີ່ວ່າໃຊ້ແອນດຣອຍກະໃຊ້ຄືກັນນີ້ແຫຼະເນາະ. ເຂົ້າໄປດາວໂຫຼດຢູ່ເພລສະໂຕ. ຖ້າວ່າຜູ້ໃດທີ່ວ່າໃຊ້ໄອໂຟນ ໄອໂອເອັສ ກໍຈະໄດ້ເຂົ້າໄປດາວໂຫຼດຢູ່ເຄື່ອງດາວໂຫຼດຂອງໄອໂຟນເນາະ. ມາ ອອກມາເບິ່ງເລີຍ. ໂຕນີ້ກໍຈະເປັນລາວທີວີທີ່ວ່າອັນເຮົາຕິດຕັ້ງເພື່ອອອກມາເບິ່ງບານເຕະບານໂລກຊ່ວງນີ້ເນາະ. ເຂົ້າໄປເບິ່ງລາວທີວີ ແລ້ວກະເມື່ອເຮົາເຂົ້າໄປແລ້ວກະຈະໄດ້ຄະນະໃຊ້ແອັບໂຕນີ້ເນາະ, ອະນຸຍາດເລີຍ ອະນຸຍາດ. ແລ້ວບັດນີ້ມາຮອດຂັ້ນຕອນນີ້ ບັດນີ້ນະ ມັນກໍຈະມີ ທສລ 1 ແລ້ວກະ 2 ຂອງອັນຕຳຫຼວດເນາະ ກໍຄືລາວ PSTV ແລ້ວກະ 2 ຂອງສຶກສາ ແລ້ວກະ MV ລາວໂຕນີ້. ເຮົາຊິເບິ່ງບ່ອນໃດບັດນີ້? ບາງຄົນກໍຍັງງົງຢູ່ ບໍ່ຮູ້ບ່ອນເບິ່ງເນາະ. ເຮົາກໍຈະໄດ້ເຂົ້າໄປຢູ່ທີ່ໂທລະພາບ, ຄລິກເຂົ້າໄປຢູ່ໂທລະພາບນີ້ ແລ້ວເຮົາກໍຈະເລືອກເບິ່ງວ່າເຮົາຈະເບິ່ງຊ່ອງຫຍັງ, ຊ່ອງທີ່ວ່າເຂົາເຕະບານແມ່ນຊ່ອງໃດ ຊ່ອງໃດຫັ້ນນະ. ໂຕນີ້ຈະໄດ້ເບິ່ງຟຣີເລີຍເນາະ. ສຳລັບຜູ້ໃດທີ່ວ່າໃຊ້ຫຼັກເກົ້າຢູນິເທວນີ້ ຈະໄດ້ເບິ່ງຟຣີທຸກຊ່ອງເລີຍ, ບໍ່ວ່າຈະເປັນຊ່ອງ 3 ຊ່ອງ 7 ຊ່ອງ 8 ທຸກຊ່ອງຈະໄດ້ເບິ່ງຟຣີເລີຍ ສຳລັບຢູນິເທວນະ. ຊ່ອງວັນກະເບິ່ງຟຣີ. ລາຍລະອຽດກະຈະມີແຕ່ສ່ຳນີ້ເນາະ. ສຳລັບຜູ້ໃດທີ່ວ່າຍັງມີບ່ອນໃດຢາກຖາມ ກະສາມາດຄອມເມັນໃຕ້ໂພສຂອງຕູຫວັງໄດ້. ໂອເຄ.